ກາບສະບາຍດີພໍ່ແມ່ພີ່ນ້ອງຄືເກົ່າເນາະ, ຕອນນີ້ເຮົາກະມີໂອກາດເດີນທາງໄດ້ໄປປ່າພຸ້ນແຫຼະ ຫາເລາະປ່າ ຫາເບິ່ງໝາກໄມ້ ຫາພວກໜູຫວາຍພຸ້ນແຫຼະ ເພາະວ່າຍາມນີ້ມັນກິນບັກອັນນັ້ນເນາະ ໝາກແຮນ ໜູຫວາຍ ພວກກະຮອກ ມີຫຼາຍແນວແຫຼະພີ່ນ້ອງ ພວກນົກໜູຕ່າງໆນີ້ແຫຼະ ເຮົາກະຍ່າງໄປເນາະນີ້ ແລ້ວກະນີ້ເຮົາເລາະສອງຄົນເນາະຕອນນີ້ ແຕ່ວ່າທີມງານອັນນັ້ນກະເລາະສາຍຕ່າງເນາະ ແຕ່ວ່າເຮົາມີຈຸດພັກບ່ອນດຽວນີ້ ເຫັນນົກເນາະພີ່ນ້ອງເນາະ ຢູ່ຫັ້ນ ໂອ້ຍ ປ່າເຂດນີ້ກະຖືຊິເປັນສະຖານທີ່ເກົ່ານີ້ແຫຼະພີ່ນ້ອງ ຫີນລ້າງພຸ້ນແຫຼະນີ້ ຍ່າງກະ ໂອ້ ສາມສາຊິຮອດເປົ້າໝາຍກະຖືວ່າຍາກເນາະ ເພາະວ່າເຈັບຂາ ປວດເບິດ ຜາຕີນຜາຂານີ້ ໂຕແຫຼະ ນີ້ກະເປັນເສັ້ນທາງເຂົາເຈົ້າເນາະ ໄປເອົາໄມ້ ເລື່ອຍໄມ້ຢູ່ກາງປ່າໃຫຍ່ພຸ້ນແຫຼະ ນີ້ກະກົກໝາກໄຮເນາະພີ່ນ້ອງເນາະ ມີກົກໄຮບ່ອນນີ້ກົກໜຶ່ງ ແຕ່ວ່າມັນໝາກບໍ່ຫຼາຍເນາະ ມັນບໍ່ທັນໝາກວ່າຊັ້ນຊະ. ນີ້ນາຍພານເຫັນນົກ ເຫັນນົກ ເຫັນນົກນີ້ ບ່ອນນີ້ແຫຼະ ນີ້ກະນົກກິນໝາກ ໂອ້ ອີ່ຫຍັງແຫຼະ ບໍ່ຮູ້ຊື່ເນາະພີ່ນ້ອງເນາະ ຈັກກົກອີ່ຫຍັງລະ ພຸ້ນ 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 ນົກ ໂອ້ ນົກມີແຕ່ໂຕໃຫຍ່ໆເນາະພີ່ນ້ອງ ນົກດຳ ຫຼາຍໂຕຢູ່ ປະມານ 10 ປາຍໂຕພຸ້ນແຫຼະ ແຕ່ວ່າຍິງບໍ່ໄດ້ຊ້ຳ ພຸ້ນແຫຼະ ນາຍພານພຸ້ນແຫຼະຖ້າຍິງ ແຕ່ວ່າເຮົາກະບໍ່ຢາກເຂົ້າໃກ້ເນາະພີ່ນ້ອງເນາະ ຢ້ານນົກມັນຊິຕື່ນ ເພາະວ່າມັນເປັນໂລ່ງໆຈັ່ງຊີ້ແຫຼະ ນາຍພານເພິ່ນຈອບແລ້ວ ແຕ່ວ່າເຮົາກະເກັບພາບກ່ອນເນາະພີ່ນ້ອງເນາະ ຕອນນີ້ນົກກະຫຼາຍໂຕເດ້ພີ່ນ້ອງ ມີທັງນົກດຳ ນົກແຂກ ມັນກິນຈັກຕົ້ນອີ່ຫຍັງລະບໍ່ຮູ້ເນາະ ມັນເປັນຍອດສີແດງໆເນາະ ດອກມັນຊັ້ນຊະ ມັນກິນດອກ ບໍ່ໄດ້ກິນອັນນັ້ນ ບໍ່ໄດ້ກິນໝາກກິນອີ່ຫຍັງດອກ. ນີ້ເຮົາກໍມາຮອດເປົ້າໝາຍທີ່ເຮົາມານັ່ງພົກເນາະ ແລະ ຖ້າກະຮອກເຂົາກິນໝາກໄຮ ໂອ້ ໝາກໄຮກໍຕົ້ນສູງພິລຶກພີ່ນ້ອງ. ນີ້ບັນຍາກາດ ໂອ້ຍ ຕົ້ນໄມ້ໃບຫຍ້າກໍຖືວ່າມີແຕ່ກົກໃຫຍ່ໆເນາະພີ່ນ້ອງເນາະ ທາງດີ ເພາະວ່າມັນເປັນປ່າທີ່ມີອາຍຸ 100 ປີພຸ້ນແຫຼະ ສາມຊາດ ແຕ່ວ່າເຮົາເຂົ້າມານີ້ກໍຈຸດປະສົງດຽວພຸ້ນແຫຼະ ມາຫາຢູ່ຫາກິນນີ້ແຫຼະ. ປ່າແຖວນີ້ກໍຖືວ່າມີແຕ່ກົກໄມ້ສູງໆເນາະພີ່ນ້ອງເນາະ. ນີ້ເຮົາຈັດໄປແລ້ວໂຕໜຶ່ງ ເຮົາໄດ້ກະຮອກໂຕໜຶ່ງເນາະ ເຊິ່ງເຮົາກໍປະນາຍພານເພິ່ນຢູ່ກົກໄຮ ເຮົາກໍຖືໂອກາດເລາະແຖວພີ້ແຫຼະ ຂ້າງໆແຖວນັ້ນແຫຼະ ແຕ່ວ່າກະຮອກມັນບໍ່ເຂົ້າມາກິນເນາະພີ່ນ້ອງເນາະ ກົກໄຮມັນອັນນີ້ແຫຼະ. ເອົ້າ ຕັດມາກໍເປັນຮອບຄ່ຳເນາະພີ່ນ້ອງເນາະ. ນີ້ເຮົາກໍມາພົບທີມງານເຮົານີ້ ກໍຖືວ່າກິນເຂົ້າຮ່ວມພາດຽວນີ້ແຫຼະ ຢູ່ປ່າຢູ່ດົງນີ້ ນາຍພານກໍກະກຽມຕຽມໂຕໄປພຸ້ນແຫຼະ ຢູ່ແຖວມີກົກໝາກໄມ້ ແຖວຢູ່ປ່າໃຫຍ່ພຸ້ນແຫຼະພີ່ນ້ອງເນາະ. ເອົ້າ ນີ້ຕັດມາຮອບເຊົ້າກໍສະຫຼຸບຜົນງານຂອງເຮົາເນາະ ໄດ້ນົກແຂກ ໜູຫວາຍ ໂອ້ຍ ມີແຕ່ເລືອດຊະ. ໜູຫວາຍນີ້ກໍໄດ້ຫຼາຍຢູ່ພີ່ນ້ອງ ພໍສົມຄວນຢູ່ ໄດ້ໜູຫວາຍປະມານແປດເກົ້າໂຕ ກະຮອກກໍໄດ້ບໍ່ຫຼາຍເນາະ ຫັ້ນແຫຼະ ປະມານ 10 ປາຍໂຕຄືກັນນີ້ແຫຼະນະ. ພໍ່ໃຫຍ່ເພິ່ນກໍເຮັດແລ້ວ ຕຽມຫາຢູ່ຫາກິນ ສັງສັນ. ໂອ້ ມີການເຢັນເບຍຫຍັງໆ ນີ້ໆໆ. ຕົກຮອບແລງພຸ້ນແຫຼະພີ່ນ້ອງ ເຈີກະຮອກອີກນີ້. ຍິງບໍ່ໄດ້ຊ້ຳ ມັນໄກ. ກະຮອກໂຕນີ້ກໍອັນນັ້ນ ນີ້ສະຫຼຸບຜົນງານອີກແລ້ວ. ຕຽມຕົວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພຸ້ນແຫຼະ. ກະຮອກຊຸດນີ້ກໍໄດ້ຢູ່ 10 ປາຍໂຕເນາະພີ່ນ້ອງເນາະ ຖືວ່າກະໄດ້ພໍສົມຄວນເນາະ ກະຮອກ ເພາະວ່າແຖວລ່າງນີ້ມັນຍັງຫຼາຍເນາະ ຖືວ່າເຮົາກະຫາກິນຢູ່ຕະຫຼອດ ແຕ່ວ່າກະຍັງເຫັນຢູ່ເນາະ ກະເພາະວ່າຫຼາຍກະພໍໄດ້ກິນເນາະພີ່ນ້ອງ ເພາະວ່າກະຮອກມັນກະມີຈຳນວນຫຼາຍ ສາມາດອອກແມ່ແຜ່ລູກນີ້ໄດ້ຫຼາຍຢູ່ ເທື່ອໜຶ່ງກະອອກລູກປະມານຢູ່ສາມສີ່ໂຕພຸ້ນແຫຼະ. ສະຫຼຸບຜົນງານກະຖືວ່າບໍ່ນ້ອຍໜ້າເນາະພີ່ນ້ອງເນາະ ກະຮອກກະຫຼາຍພໍສົມຄວນ. ນີ້ ໂອ້ ນົກກະເລັ່ນກະຫຼາຍເຕີບຢູ່ເດ້ ບໍ່ແມ່ນວ່າຊິມີແຕ່ກະຮອກ ພວກນົກໄກ່ປ່າ ພວກອັນນັ້ນກະມີ ແຕ່ວ່າເຮົາບໍ່ໄດ້ເນາະ ເຮົາໄດ້ແຕ່ກະຮອກນີ້ແຫຼະ. ເອົາ ສະຫຼຸບຜົນງານເຮົາກະຊິຂໍຈົບສ່ຳນີ້ແຫຼະພີ່ນ້ອງ ເພາະວ່າເຮົາກະຊິໄດ້ກັບພີ້ ລົມກະໝົດລະ.